ເຈົ້າມາເກັບໂລະບໍ່? ແມ່ນ. ຢູ່ບ້ານໃດ? ມອງຊຸມ. ອ້າວ ຄືວ່າຄືຄົນຮູ້ຈັກຢູ່. ຄຸ້ນໆເນາະ ມອງຊຸມ. ແມ່ນ ໄປເຫັນເຈົ້າຢູ່ ໄປເຫັນແຕ່ໃນຕິກຕັອກ. ໝໍ. ແມ່ນ. ມາຈັກຄົນນີ້? ຫຼາຍຄົນຢູ່. ໂອ້ ກະພີກງາມດີເນາະ. ມື້ໜຶ່ງໄດ້ຈັກໂລກະວ່າ? 80 ໂລ. 80 ພຸ້ນ. ແມ່ນ. ໂອ້ 80 ໂລ. 80 ໂລ ຖືວ່າມື້ໜຶ່ງນີ້ ມື້ໜຶ່ງຈະໄດ້ຈັກແສນ? ມື້ໜຶ່ງນີ້ສາມາດຈັກແສນ? ໂລເທົ່າໃດ? ໂລໜຶ່ງ 3000. ມານີ້ 80 ໂລ ສາມແປດ 24. 2 ລ້ານປາຍ. 2 ລ້ານ 4 ແສນແຕ່ລະມື້. 2 ລ້ານປາຍ. ຈະມາກັບໃຜນີ້? ຫຼາຍໆຄົນບໍ່? ມາຫຼາຍຄົນຢູ່. ເອົາຜົວມານຳ? ບໍ່ມີຜົວ ໂສດ. ໂສດເດີ ໂສດເດີ. ມາສົ່ງເລີຍເດີ ມາສົ່ງເດີ. ໂສດເດີເນາະ. ມາສົ່ງເລີຍເດີ. ປ້າເນາະ ຖືວ່າແຕ່ລະມື້ ຖືວ່າບໍ່ຫຼຸດ 240,000 ເນາະ. ແມ່ນ. ປ້າໂທ້ເນາະ. ອັນນີ້ໃຜອີກນີ້? ເດັກນ້ອຍບໍ່? ໂອ້ ເຈົ້າເກັບໄດ້ມື້ໜຶ່ງຈັກໂລນາງ? ຮະ? ໃສ່ ໂອ້ ແມ່ມັນນີ້ ລູກມັນນີ້. ໂອ້ ທຽບໃສ່ນຳແມ່ ໂອ້ ຂະຍ້ອນອອກລະ 80. ໂອ້ ເນາະ ຂະໜາດພີ່ນ້ອງເນາະ ບ່າວຊົງຊິພາໄປເບິ່ງເຈົ້າຂອງສວນນີ້ ບໍ່ແມ່ນເຈົ້າຂອງສວນ ແຕ່ວ່າລາວເກັບກາເຟໄວ້ເດີ ມື້ໜຶ່ງ 240,000 ພີ່ນ້ອງ. ພຸ້ນເນາະ ຄົນຫຼາຍຄົນເນາະ ຖືວ່າສວນງາມເດີ ອຸດົມສົມບູນດີເດີ ມື້ໜຶ່ງ 240,000 ພີ່ນ້ອງ. ປ້າໂທ້ ສາມາດເກັບກາເຟໄດ້. ມານຳກັນບໍ່? ສຸກ ໂອ້ ເຕັມຕາ ເບິ່ງ ເບິ່ງ ປ້າດິໂທ້ ເຈົ້າເລັບໄດ້ມື້ໜຶ່ງຈັກໂລ? ໂອ້ຍ ໄດ້ບໍ່ຫຼາຍນະຂ້ອຍ. ພຸ້ນນະ ເຄີຍວ່າໄດ້ 80. ໂອ້ ຂ້ອຍບໍ່ໄຫວ. ໂອ້ ສະແດງວ່າມື້ໜຶ່ງໄດ້ 50 60 ເນາະ. ເອີໆ ສ່ຳນັ້ນແຫຼະ. ກໍຖື ກໍເອົາແລ້ວ ບັດໜຶ່ງ 150,000 ແລ້ວບໍ່ ຫຼືວ່າ 300,000 ປາຍ 300,000 ໂອ້ ບໍ່ແມ່ນຕິ 150,000 ເນາະ 150,000 160,000 ນີ້ແຫຼະ. ແສນ ມື້ໜຶ່ງ 170,000 180,000 ນີ້ແຫຼະ. ບໍ່ຫຼຸດເນາະ. ເອີ. ອັນນີ້ລູກບໍ່ ຫຼືນ້ອງ ວ່າເມຍ? ເມຍ. ເມຍບໍ່? ເອີ ໂອ້ ເກັບໃສ່ນຳກັນບໍ່? ເອີ. ແອະ ເກັບໃສ່ນຳກັນຄືບໍ່ໄດ້ສ່ຳນັ້ນ? ບໍ່ໄດ້ ຜູ້ໜຶ່ງວ່າສ່ຳນັ້ນນະ. ໂອ້ ປ້າ ກາເຟຄວາມສຸກພີ່ນ້ອງເອີຍ ສຸກແລ້ວກໍສຸກງາມອີກພີ່ນ້ອງເອີຍ. ຖືວ່າໃຜຢາກມາເກັບໂລກໍມາເກັບເດີ. ໂອ້ ຕັ້ງໝາກອີ່ໄດ໋ກາເຟເນາະ. ເອີ ໝາກນີ້ ໝາກ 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 ໝາກດີ ໝາກງາມ. ໝາກງາມ ແລ້ວກໍໃບສົມບູນ. ເອົາ ແລ້ວຄືວ່າງ່າລາວຫ່າງເນາະ. ໂອ້ຍ ກໍຖືວ່າຫຼາຍໆຄົນເນາະພີ່ນ້ອງເນາະ ບໍລິສັດເພິ່ນກໍມາເບິ່ງສວນ. ນີ້ກໍຄືຫົວໜ້າເພິ່ນເດີພີ່ນ້ອງ ຫົວໜ້າ. ອັນນັ້ນ ປີນີ້ໄດ້ກະວ່າຈັກຕົ້ນປີນີ້? 10 ຕົ້ນ. ປ້າດິໂທ້ 10 ຕົ້ນ. ຫາກນັ້ນໄດ້ແລ້ວ ສາມຕົ້ນນີ້ໄດ້ແລ້ວບໍ່? ໂອ້ຍ ໄດ້ສອງຕົ້ນແຕ່ກ່ອນ. ປ້າ ກໍ ປ້າດິໂທ້ ມາຮັກສາສວນຈັກປີນີ້ 2 ປີນີ້ບໍ່? 4 ປີແລ້ວມາເຮັດສວນຢູ່ນີ້ 4 ປີ. ອ້າວ ຂ້ອຍຄືບໍ່ເຫັນເບິ່ງ ເພິ່ນມາຢູ່ໃດ ຫຼືວ່າກຳລັງເລີ່ມບໍ່ຊ່ວງນັ້ນເນາະ? ມາຢູ່ປີກາຍເນາະ. ໂອ້ ເນາະ ພຸ້ນຄວາມງາມ. ໂອ້ ລາວຕັດເຂົ້າກຸ່ມບໍ່? ບໍ່ໄດ້ເຂົ້າ ແຕ່ວ່າເຮັດແບບກຸ່ມ. ບໍ່ໄດ້ເຂົ້າເດ້ ຂ້ອຍເຮັດເອງເດ້. ໂອ້ ປີນີ້ເອົາຢານຳເດີ ເອົາມາເດີ ຢູ່ເຮືອນນັ້ນເດີ. ເຫັນຢູ່ບໍ່ ຂ້ອຍເອົາລົງເຟສລົງຫຍັງຫັ້ນ? ເອີ ຫັ້ນແຫຼະ ລອງເບິ່ງ ເພາະວ່າຢາເປັນຢາທີ່ບໍ່ມີເຄມີເດີ. ຢາກ ມື້ນີ້ມາຖ່າຍຄລິບ ນີ້ໆ ເຈົ້າ ລາວຢູ່ນີ້ເດີພີ່ນ້ອງ ເອົາມາສີດເບິ່ງ ລອງເບິ່ງ ແບບຄົນເຮົາຫັ້ນແຫຼະ ແມ່ຮ້າງແມ່ໝ້າຍ ບໍ່ສູ້ຜູ້ສາວ ເພາະວ່າຜູ້ສາວກໍບໍ່ສູ້ ອັນນັ້ນ ປະມານນັ້ນແຫຼະ. ອັນນີ້ຄືເຈົ້າຂອງສວນລາວເນາະ ເພິ່ນໄດ້ 10 ຕົ້ນ ຖືວ່າ ປ້າ ສວນແຕ່ມັນພໍຖິ້ມແລ້ວໃດ ມັນພໍຖິ້ມແລ້ວ ຂ້ອຍເຫັນແຕ່ປີນັ້ນຫາ. ພໍຖິ້ມຢູ່ ຂ້ອຍ ຕອນຂ້ອຍໄປເຮັດເປັນເລົ້າເບິດ ຂ້ອຍ.